ມີແຕ່ຂົ້ວ. ຮະ? ມີແຕ່ຂົ້ວກິນໄດ້ ຂົ້ວ ຄືນນີ້ກໍຂົ້ວອັນບັກແຕງບອກສາລີ. ໂອ້ ມື້ລະ ແບບວ່າເຮັດກິນມື້ລະໝາກນະ. ເສຍດາຍເພິ່ນເອົາມານ້ອຍໂພດ. ນະ ເອົາມາພໍຄິດຮອດ. ດຽວບາດໜ້າໄດ້ຊື້ໝາກແຕງມາໃຫ້. ໂດຍ. ແບບຂົ້ວແບບຈືນນະເພິ່ນເນາະ. ແມ່ນ ກິນກັບເຂົ້າເຈົ້າ. ຜັດ ພໍຈະຫຸ່ນດີເນາະ. ພໍຈະຫຸ່ນດີງາມ. ກໍກິນແດ່ ບາງມື້ກໍກິນ ບາງມື້ກໍບໍ່ກິນ ເຂົ້າໜຽວເຂົ້າເຈົ້າ ແບບວ່າສະຫຼັບກັນກິນຫັ້ນນະ. ສະຫຼັບກັນ ເປັນຄົນຫວຽດ ວ່າງ່າຍ. ໂດຍ. ເວົ້າສາວຫວຽດເປັນບໍ່? ບໍ່ແລ້ວ ນີ້ເວົ້າຫຍອກອ້າຍ. ອ້າຍຫຍັງນີ້? ອ້າຍຫວຽດ. ອ້າຍຫວຽດ. ຫວຽດ ອັນນີ້. ອໍ ໂຕ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງມາບ້ານໜອງສະພັງ ພີ່ນ້ອງເອີຍເນາະ ກະເປັນບ້ານເຕົາຖ່ານຫັ້ນແຫຼະ ພີ່ນ້ອງເອີຍເນາະ. ທີ່ວ່າໝ່ອງນ້ອງດຳເນາະ ເຮັດວຽກເຮັດງານຢູ່ ພີ່ນ້ອງເອີຍເນາະ. ມື້ນີ້ກະມາຫາທາງນ້ອງດຳເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ເນາະ ພໍດີວ່າມານຳບ່າວຈິດ ພີ່ນ້ອງ ມື້ນີ້ກະໄດ້ເນາະ. ພໍດີວ່າທາງບ່າວແສນເພິ່ນມີວຽກມີງານເນາະ ໄປທາງອື່ນທາງໄກ ກະເລີຍບໍ່ໄດ້ມານຳກັນ ພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ເອົາ ຈັ່ງໃດກະຕາມແຕ່ເນາະ ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈເດີພີ່ນ້ອງເດີເນາະ. ສຳລັບຄລິບນີ້ທາງບ່າວສາລີກະຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເນາະ ເປັນຈັ່ງໃດເນາະ. ໄປຫານ້ອງດຳກ່ອນເນາະ ແລ້ວກະມາເບິ່ງ ຄືເຫັນທາງນ້ອງເພິ່ນວ່າ ເອື້ອຍເພິ່ນບໍ່ໄດ້ມາບໍ່ ຫຼືວ່າຈັ່ງໃດ ຄືບໍ່ເຫັນ ພີ່ນ້ອງເນາະ. ດຽວຊິເຂົ້າໄປຖາມເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ ວ່ານ້ອງທອງມີເພິ່ນມາເຮັດວຽກເຮັດງານບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເພາະວ່າຂີ່ລົດກາຍມາກີ້ນີ້ກະບໍ່ເຫັນ ພີ່ນ້ອງເນາະ ເຫັນປະຕູຕະແມ່ມຢູ່ເນາະ. ຄຳວ່າບໍ່ເຫັນຢູ່ນີ້ກະໜ້າຊິຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາເພິ່ນຢູ່ເຮືອນ ພີ່ນ້ອງເອີຍເນາະ ວ່າເພິ່ນເຮັດຈັ່ງໃດແດ່ຢູ່ໃນເຮືອນໃນຊານເນາະ. ເພາະວ່ານອນຄືນແລກ ພີ່ນ້ອງເອີຍເນາະ ເພິ່ນວ່ານອນບໍ່ຄ່ອຍຫຼັບປານໃດວ່າຊັ້ນ ພີ່ນ້ອງເອີຍເນາະ. ຍັງບໍ່ຄຸ້ນຊິນເນາະກັບສະຖານທີ່ ແລ້ວກະຍັງບໍ່ລຶ້ງ ພີ່ນ້ອງເອີຍເນາະ. ເພາະວ່າເພິ່ນກະເຄີຍນອນຢູ່ໃນແບບນີ້ເນາະ ຕັ້ງແຕ່ດົນໆເນາະ ຫຼາຍຟ້າຫຼາຍປີ ພີ່ນ້ອງເອີຍເນາະ. ກະຄຸ້ນຊິນແຖວແນວບໍລິເວນແຖວນີ້ແລ້ວ ພີ່ນ້ອງເອີຍເນາະ. ກະບໍ່ແປກດອກ ພີ່ນ້ອງເອີຍເນາະ ເພາະວ່າໃຜເນາະ ນອນທີ່ໃໝ່ມັນກະຊິລຶກໆແດ່ ພີ່ນ້ອງ ນອນບໍ່ຄ່ອຍຫຼັບເນາະ. ເພາະວ່າຍັງບໍ່ລຶ້ງຫັ້ນແຫຼະ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາທາງສາວດຳກັນເລີຍ ພີ່ນ້ອງເນາະ. ເວົ້າຫຼາຍກະຊິຍືດຍາວເນາະ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ. ພີ່ນ້ອງເນາະ ນ້ອງດຳເພິ່ນກຳລັງມາ. ນີ້ຄືຮ້ອນແດດແທ້. ເອົາ ສະບາຍດີເດີ. ໄປຄຸຍກັນຢູ່ຮົ່ມພຸ້ນນະ ໄປ. ໂອ້ ເປົ່າເອີຍ ມັນຄືໝົດ ໝົດ ເສືອ ຄອດແລ້ວບໍ່? ໂອ້ ກິນແລ້ວ ແລ້ວແຫຼະ. ໄຟລາມ ໄຟລາມ. ອ້າວ ມັນຊິບໍ່ໄໝ້ເຮືອນບໍ່? ນັ່ງພຸ້ນກໍໄດ້ນະ. ໂອ້ ມັນອັນລະໂພດ. ຫຶ ມັນສູງບໍ່? ເປີດຢຽບ ກົ້ນຄືຂີ້ນັ່ງແລ້ວນະ. ໂອ້ ເຮັດຂາດ. ເອີຍ ເນາະ. ເອີຍ ຍ່າງນະ. ຮະ? ເອີຍ ໄປສັງ ໄປແດ່ມາຫາມື້ນີ້? ກະພຸ້ນແຫຼະ. ຫຼາຍຜູ້ຫຼາຍຄົນຢູ່ບໍ່? ກະລາວມາມື້ນີ້ກະຄັ້ງແລກ. ຈຳຊື່ເພິ່ນໄດ້ຢູ່ບໍ່? ເອື້ອຍມຸກດາ ເອື້ອຍໄລ່ ແລ້ວກະເອື້ອຍນວນ. ໂອ້ ຈຳຊື່ໄດ້ຢູ່ເນາະ. ໂດຍ. ເປັນໃດເອື້ອຍເຈົ້າບໍ່ໄດ້ມາບໍ່ມື້ນີ້? ບໍ່ໄດ້ມາ. ເພິ່ນໄປໃສເກາະ? ເພິ່ນຢູ່ເຮືອນໃໝ່. ໂອ້ ດຽວເຈົ້າເຫັນນີ້ກ່ອນ ປິດໄວ້ກ່ອນ. ເວລາ ສົ່ງກໍໄດ້ ຊື້ໄວ້ຊະ. ບໍ່ມີເງິນຊື້ນີ້ແຫຼະ ວ່າກໍໄດ້. ເບິດເງິນໄດ໋. ແລ້ວກໍກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນເຊົ້ານີ້ເດ້. ໄດ້ກິນ ຂົ້ວໄຂ່ ແລະ ຂົ້ວໄຂ່ໝາກແດງ. ຂົ້ວໄຂ່ໝາກແດງ. ໂດຍ. ແຊບບໍ່? ເບິດແລ້ວ. ເບິດເລີຍ? ໂອ້ ສອງໝາກເບິດເລີຍ. ໂດຍ. ໝາກໃຫຍ່ກໍເບິດເລີຍ. ແມ່ນ. ແຕ່ກັບຂົ້ວແຊບດີຈັກອັນນີ້ເນາະ. ແຊບຢູ່ ມັກກິນແບບນັ້ນ. ກິນກັບເຂົ້າເຈົ້າບໍ່? ໂດຍ. ເຂົ້າເຈົ້າ ພີ່ນ້ອງເອີຍເນາະ. ທັງມີແຕ່ນີ້ບໍ່ ທັງສາວໄລ ແລ້ວກະສາວມຸກດາວັນ ແລ້ວກະມີ ມຸກດາວັນ ສາວນວນ ບໍ່ຊື່ເພິ່ນ. ສາວນວນ ແລ້ວກໍມີໃຜອີກແດ່ເຂົ້າມາຫາເຈົ້າມື້ນີ້? ຫື? ມີວ່າເທົ່ານີ້? ແມ່ນ. ຈະໄດ້ຊ່ວງບ່າຍໆ ກໍໃຜຊິເຂົ້າມາ? ບ່າວຈິດບໍ່ໄດ້ມາບໍ່? ບ່າວຈິດ ບ່າວຄຳບໍ່ໄດ້ມາບໍ່? ບ່າວຄຳບໍ່? ໂດຍ. ບ່າວຄຳຊິມານຳຫຼັງຢູ່. ໂດຍ. ຄິດຮອດລາວບໍ່? ກໍຄິດຮອດຢູ່ ແຕ່ບ່າວແສນຍັງ ບ່າວແສນ ບ່າວແສນນີ້ຍັງບໍ່ຮູ້ວ່າລາວຊິໄດ້ມາຫຼືບໍ່ພີ່ນ້ອງ ເພາະວ່າມື້ນີ້ລາວມີວຽກມີງານ. ແມ່ນ. ຄືວ່າພາຫຍັງເກາະ ໄປສະຫວັນຈັກຢ່າງນີ້ແຫຼະ. ໂດຍ. ມີວຽກຫັ້ນແຫຼະພີ່ນ້ອງເອີຍເນາະ. ຄາວຽກມື້ນີ້ ທາງມື້ຕອນແລງ. ໂດຍ. ຄັນວ່າລາວຊິມາກໍໄດ້. ບ່າວຕຽງອີກເດ້. ທາງອ້າຍເພິ່ນມາໄດ້ບໍ່? ຍັງ. ເພາະວ່າມາລອບບ່າຍ ບ່າວຕຽງ. ປະມານລອບບ່າຍ. ໂດຍ. ບ່າວລີກໍຍັງບໍ່ມາ. ວານນີ້ເພິ່ນມາຫາເຈົ້າຢູ່ບໍ່ວານ? ບ່າວລີຫະ? ຍັງ. ມີແຕ່ບ່າວຕຽງ. ເອື້ອຍເຈົ້າບໍ່ໄດ້ມາຕິມື້ນີ້ຕິ? ໂດຍ. ລາວແລ້ວວຽກເພິ່ນໄດ້ແລ້ວເຕົາຖ່ານ. ກໍຖ້າຢູ່ເຮືອນ. ໂດຍ. ມາແຕ່ ພີ່ອ້າຍ ພີ່ອ້າຍເຈົ້າ. ໂດຍ. ວັນນີ້ພີ່ອ້າຍເຈົ້າກໍທ່ຽວໄປທ່ຽວມາໄດ້ບັດນີ້ເນາະ. ໂດຍ. ສາເຫດທີ່ວ່າລາວມານີ້ກໍນີ້ແຫຼະເນາະ. ໂດຍ. ມາຂໍຖ່ານ ໃຫ້ຖ່ານ ຂຶ້ນນະບໍ່ຖ່ານນະ? ຂຶ້ນ ແຕ່ເຂົາຂຶ້ນເມື່ອວານເດ້. ນ້ອງບໍ່ໄດ້ຂຶ້ນ. ຮະ? ໄດ້ເປົາແລ້ວຖ່ານ. ຫາຍມື້ນີ້ ໄດ້ 10 ສອບແລ້ວ. 10 ສອບ ເບິດລະ? ຍັງບໍ່ໄດ້ເບິດເດ້ ຍັງບໍ່ໄດ້ຫາຍເບິດ. ຍັງບໍ່ໄດ້ຫາຍເບິດ. ໂດຍ. ບໍ່ໄດ້ໄປຫາເອື້ອຍບໍ່ຊະ? ຈັກໜ້ອຍນີ້ແຫຼະ ຈັກໜ້ອຍຊິເຂົ້າໄປຫາ. ຫຼືຊິເຂົ້າໄປຫາເອື້ອຍເພິ່ນ ວ່ານ້ອງທອງມີເພິ່ນກ່ອນ ພີ່ນ້ອງເນາະ ວ່າເປັນຈັ່ງໃດ. ນອນຄືນທີສອງຊິຫຼັບບໍ່ ຫຼືວ່າຈັ່ງໃດເນາະ? ຫຼັບຢູ່. ບໍ່ໄດ້ຝັນຫຍັງບໍ່ເຈົ້າຄືນນີ້ກະ? ກໍບໍ່ໄດ້ຝັນຫຍັງ. ນອນຫຼັບ ເອື້ອຍເພິ່ນມັກຝັນ. ຫຶ? ເອື້ອຍເພິ່ນມັກຝັນ. ມີແຕ່ເອື້ອຍມັກຝັນ. ໂດຍ. ອັນນີ້ກໍເຈັບຕັບເອິກຊ້ຳ ພີ່ນ້ອງເອີຍເນາະ. ເປັນຫຍັງ? ຈັກເປັນຫຍັງ ແໜ້ນໜ້າເອິກຊ້ຳ. ກິນຫຼາຍບໍ່ຈັກ? ບໍ່ແມ່ນນະ. ມັນອ້ວນຫຼາຍ ມັນກໍແໜ້ນໜ້າເອິກ. ແມ່ນບໍ່? ເຈັບຕັບເອິກສອງມື້ແລ້ວ. ບໍ່ໄດ້ໄປກວດ ຢ້ານຕົກໃຈ. ເປັນແນວໃດ? ຢ້ານມີຫຼາຍໂລກ. ຕຸ້ຍຫຼາຍພີ່ນ້ອງເອີຍ. ໂດຍ ຕຸ້ຍຫຼາຍ. ນີ້ກະ ແນວນີ້ບໍ່ ໜອງປາທີ່ວ່າເພິ່ນນັ້ນນະ? ໂດຍ. ເນາະ ມື້ນີ້ກະມານຳບ່າວຈິດພີ່ນ້ອງເນາະ ແລ້ວກະທາງສາວມີນາ ມານຳກັນ ຜູ້ສາວເພິ່ນບໍ່? ຮະ? ເມຍເພິ່ນບໍ່? ແມ່ນແລ້ວ. ງາມຢູ່ເນາະ. ງາມບໍ່? ໂດຍ. ເມຍບ່າວຈິດ. ຈັກປີແລ້ວເພິ່ນ? ຮະ? ຈັກປີແລ້ວເພິ່ນ? ຈັກແລ້ວ ບໍ່ຈັກຄືກັນ. ບໍ່ໄດ້ຖາມ ບໍ່ໄດ້ຖາມເພິ່ນ. ເຈົ້າວ່າຈັກປີເອົາ? ຈັກແລ້ວ. ເອົາ ຄິດວ່າຈັກປີ? ກະເບິ່ງ 20 ປີ. 20 ປີ. ຖາມເບິ່ງກ່ອນ. ລອງໄປຖາມ ຄືວ່າເບິ່ງເດີ ຄືແບບວ່າລຸ້ນນ້ອງຫັ້ນນະ. ຖາມລະເບິ່ງວ່າຈັກປີເດີ. ສາວຫຍັງເກາະນະ? ສາວມີນາຊື່ເພິ່ນ. ສາວມີນາ. ພັນລະຍາບ່າວຈິດ. ຜູ້ບ່າວມາຢູ່ໃສ? ຫຶ? ຜູ້ບ່າວມາອີກແລ້ວ ນັ້ນເດ້ ຜູ້ບ່າວ. ແມ່ນບໍ່? ກໍແມ່ນ. ບ່າວຕ້າບໍ່ຈັກ. ຜູ້ບ່າວຕ້າມາກັບບ່າວຫວຽດນາມມາ ກຳລັງຈະໃຫ້ທານ ແລ້ວກໍພວກນັ້ນມາ ບັດນີ້ສາວມຸກດາແຫຼະ ສາວມຸກດາວັນ. ໂດຍ. ນ້ອງກໍ ໂອ້ຍ ດີໃຈນຳຫັ້ນແຫຼະວ່າ ໄດ້ນີ້ກໍບໍ່ໄດ້ຂາຍບໍ່? ເຂົາຖາມ ບໍ່ຂາຍວ່າ ມີແຕ່ກິນ. ເພິ່ນວ່າກັບອັນ ໂດຍ. ເອື້ອຍກໍວ່າ ວ່າກັບເອື້ອຍນີ້ກໍມື້ນະ. ແລ້ວເຄີຍມາບໍ່? ໂດຍ. ສາວເມ ສາວເມ. ເອື້ອຍເມເນາະ. ໂດຍ. ມື້ນີ້ເຂົາ ມານີ້ລອບບ່າຍຊິຫຼາຍເນາະ ເຂົາມາເນາະ. ທີ່ໃດເພິ່ນກໍມາຫຼິ້ນມາຫຍັງນຳນີ້ແຫຼະ. ບ່າວຫຍັງກໍເພິ່ນມາແຕ່ປິດນີ້ນະ ເພິ່ນມາ ມື້ເຊົ້ານີ້ເພິ່ນກໍມາອີກ. ໃຜ? ບ່າວຫຍັງກໍ ຈູລິ. ຫຶ? ບໍ່ແມ່ນຫຍັງກໍ ບ່າວຫຍັງ ບ່າວໂອລິບໍ່? ບ່າວໂອລິ ແລ້ວກໍບ່າວຫຍັງກໍ ໂອລິ. ຜົມສີແບບໃດ? ຂີ່ລົດຂາວບໍ່? ແມ່ນ. ບ່າວໂອລິ ບ່າວບອດບໍ່? ບ່າວບອດກັບບ່າວໂອລິ. ອໍ ໂດຍ ນ້ອງຢູ່ແຫຼະ. ເພິ່ນມາແລ້ວ ເພິ່ນວ່າ ໂອ້ຍ ຄລິບດັງອີ່ຫຼີເນາະ ເພິ່ນວ່າ. ນ້ອງມາແລ້ວ ເພິ່ນເຫັນນ້ອງໜຶ້ງເຂົ້າ ເພິ່ນກໍເຮັດນຳ. ເຈົ້າໜຶ້ງເຂົ້າບໍ່? ໜຶ້ງເຂົ້າ. ເພິ່ນມາແຕ່ເຊົ້າເຕີບຊະເນາະ. ໂດຍ. ແຕ່ວ່າສະແດງວ່າເຈົ້າຕື່ນສວຍຊະ. ຕື່ນສວຍບໍ່ເຊົ້ານີ້? ກໍບໍ່ໄດ້ສວຍແລ້ວ ນ້ອງລຸກມາຂຶ້ນຂວດຖ່ານເນາະ. ຍັງວ່າຕື່ນສວຍເນາະ. ອໍ ຄົນຮູ້ປານນັ້ນວ່າຊິຕື່ນສວຍ. ເຫັນວ່າຕື່ນສວຍພີ່ນ້ອງເອີຍເນາະ. ແມ່ນ. ມື້ນີ້ກະມາເຮັດນຳພີ່ນ້ອງ ມື້ນີ້ກໍໄດ້. ນ້ອງບໍ່ໄດ້ເຄີຍຕື່ນສວຍໄດ໋. ເພິ່ນມານັ້ນບໍ່? ນະ? ເພິ່ນມາແຈ້ງຂ່າວດີບໍ່ ຫຼືວ່າຈັ່ງໃດ? ຟັງເບິ່ງກ່ອນ ຟັງເບິ່ງນຳກັນ ລຸ້ນນຳກັນ. ເອົາເລີຍ ເດີ ລຸ້ນນຳກັນວ່າ ບໍ່ ຂ້ອຍນະກວ່າເຈົ້າ ຈັກແຫຼະ ລຸ້ນນຳກັນນີ້ແຫຼະ ນ້ອງກໍບໍ່ຮູ້ເດ້ເນາະ. ເພິ່ນວ່າແນວໃດກໍຊະ? ຈັກແຫຼະ ລຸ້ນນຳກັນນີ້ເນາະ ເຮັດຈັ່ງໃດຊະ? ເອົ້າ ເພິ່ນວ່າແນວໃດບອກເຈົ້ານະ? ຜູ້ໃດ? ເພິ່ນ ເອົາ ວ່າບອດກັບເບົາລີນະ ເພິ່ນວ່າແນວໃດຊະ? ກໍຍັງບໍ່ມີເພິ່ນນະ. ຍັງບໍ່ມີ. ຖາມໄວ້ຊື່ ຖາມໄວ້ຊື່. ອໍ ສົມມຸດວ່າມີເນາະ. ໂດຍ ສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊິເຮັດເຮືອນເຮັດຊານໃຫ້ເນາະ. ໂດຍ ດິນດອນຕອນຫຍ້າຕອນເຮືອນຫຼັງນັ້ນນະ. ໂດຍ ເຮັດປຸກສ້າງໄດ້ບໍ່ ຊິບໍ່? ໄດ້. ມີຄວາມຝັນຫຍັງແດ່ທີ່ວ່າຢາກໄດ້ທີ່ສຸດຕອນນີ້ນະ? ກໍເຮືອນ. ຢາກໄດ້ເຮືອນ. ເອົາໃຫຍ່ບໍ່? ກໍບໍ່ໄດ້ໃຫຍ່ປານໃດ ສ່ຳເອື້ອຍຫັ້ນແຫຼະ. ເອົາແບບຄືຂອງເອື້ອຍເຈົ້າເລີຍ. ໂດຍ. ອໍ ເອົາສ່ຳນີ້ບໍ່ ຄືສ່ຳໂຕນັ້ນ? ສ່ຳໂຕນັ້ນ. ສ່ຳໂຕນັ້ນ. ໂດຍ. ອໍ ພໍໄດ້ຢູ່ໄດ້ເຊົາເນາະ. ໂດຍ. ເອົາ ນີ້ເຮືອນໂຕນີ້ນີ້ບໍ່ໄດ້ແມ່ນຂອງເຈົ້າເອງບໍ່ຊະ? ໂດຍ ບໍ່ແມ່ນ ຂອງລຸງ. ຂອງລຸງ. ໂດຍ. ຄຳວ່າເຮັດໂຕນີ້ຕ້ອງໄດ້ມ້າງບໍ່? ບໍ່ມ້າງແລ້ວ ມີດິນປຸກອີກນີ້. ຫຶ? ມັນມີມູນອີກມູນໜຶ່ງ. ມີອີກມູນໜຶ່ງ. ມັນຕິດກັນກັບຂອງລຸງຫັ້ນແຫຼະ. ໂຕນັ້ນເປັນຂອງເຈົ້າເອງເລີຍ? ໂດຍ. ກວ້າງເຕີບບໍ່? ກະກວ້າງ. ຈັກແມັດ? ຈັກແຫຼະ ນ້ອງກໍບໍ່ຮູ້. ສ່ຳໃດ ສ່ຳໃດ? ຮະ? ສ່ຳບໍ່ຮອດບໍ່ລະ ຮົ້ວພຸ້ນ? ຮອດບໍ່? ຮອດແລ້ວແຫຼະ. ກວ້າງເຕີບຊະເນາະ. ມັນມີເຮືອນເກົ່າຫັ້ນເດ້ ເຮືອນມູນ. ໃນບ້ານອອກ ມີເຮືອນມູນເຮືອນມັງນຳ. ໂດຍ ແລ້ວກໍມ້າງອອກ. ປຸກຫາກໍໄດ້ ເພິ່ນເວົ້າ ລຸງກໍໄດ້. ຖາມເພິ່ນໄດ້ບໍ່? ໂດຍ ເພິ່ນເລີຍໂທມາບອກ. ລໍລຸ້ນນຳກັນເນາະ. ໂດຍ ໂອ້ ມີແຕ່ຂ້ອຍກໍດີໃຈນຳແລ້ວ ຊະກໍວ່າລໍລຸ້ນເນາະ ເພາະວ່າຊິມີກໍໄດ້ເນາະ. ຢ້ານນອນບໍ່ຫຼັບແລ້ວເຈົ້ານະ? ຫຼັບຢູ່. ຫຼັບຢູ່. ໂອ້ຍ ພີ່ນ້ອງເອີຍເນາະ ຢ້ານນັ້ນນ້ອງດຳນອນບໍ່ຫຼັບ. ນີ້ກະມາຫຼິ້ນນຳນ້ອງເພິ່ນຫຼາຍຜູ້ຫຼາຍຄົນຢູ່ ພີ່ນ້ອງເນາະ. ມື້ນີ້ກໍຖາມໄຖ່ເບິ່ງເນາະ ເປັນຈັ່ງໃດເນາະ. ຢາກໄດ້ກະຈຸລັກມັນກໍລົດຖີບແລ້ວ ເພາະແບບວ່າຢາກໄປຫາເອື້ອຍນະ. ຫຼັກໆກໍຄືຢາກໄດ້ລົດຖີບ. ໂດຍ ປັດໄປຫາເອື້ອຍບາງເທື່ອ. ຄິດຮອດເອື້ອຍຢູ່ດອກ ອັນນີ້ກໍໄດ້. ຄິດຮອດບໍ່? ໂດຍ. ບໍ່ໄດ້ເຫັນຊິເປັນຄວາມຮູ້ສຶກເປັນຈັ່ງໃດ? ກໍຄິດຮອດຢູ່ ແຕ່ອົດເອົາແຫຼະ ມັນຢູ່ໄກ. ຈາກທີ່ວ່າຕື່ນມາພໍໄດ້ຫຍອກນ້ອງ ຫຍອກຫຼານເອື້ອຍເນາະ. ແບບເອື້ອຍຄືຫຍອກນ້ອງໄປແລ້ວ ຕີກັນໄປຕີມາ. ມາບັດນີ້ບັດຄືເຫັນແຕ່ພີ່ອ້າຍບັດນີ້ຕິ. ໂດຍ. ແບບຄວາມຮູ້ສຶກວາເວແລ້ວເນາະ. ແມ່ນ ຄິດຮອດໝານ້ອຍແດ່. ເຄີຍຫຍອກກັບໝານ້ອຍກັບເອື້ອຍແຫຼະ. ງຽບເຫງົາເດ້. ກໍລັດປານນີ້ມັນກໍໄກ ຢ້ານເຂົາລັດ ເຂົາລັດຂ້າລັດຕີ. ມີບໍ່? ມັນກໍມີແລ້ວ. ມີຢູ່ບໍ່ບ້ານນີ້ກໍຊິ ມີ ມີ ລັດຂ້າລັດຕີ. ຊ່ວງນັ້ນເຂົາລັດຂ້າລັດຕີ. ໂອ້ຍ ວ່າເປັນຕາຢ້ານແທ້. ລັດຂ້າລັດຕີວ່າຊັ້ນ ພີ່ນ້ອງເອີຍ. ແມ່ນ. ມີດອກ ເພິ່ນກະຄວາມປອດໄພມັນກໍຫຼາຍ. ອັນນີ້ເປັນວັດຫຍັງເກາະ ວັດນີ້? ວັດປ່າບົວເງິນ. ວັດປ່າບົວເງິນ. ໂດຍ. ມີພະມີເຈົ້າອາວາດຢູ່ບໍ່? ມີ. ເພິ່ນມີຈັກອົງເກາະ? ຫຼາຍອົງເຕີບ. ອັນນີ້ເດີ່ນວັດບໍ່ອັນນັ້ນ? ແມ່ນໆໆ. ໜອງວັດບໍ່? ໂດຍ ນີ້ເພິ່ນອ້ອມ. ແມ່ນວັດສອງເດີ. ແມ່ນ. ອັນນີ້ກໍແມ່ນບໍ່? ເຮົານັ່ງຢູ່ນີ້ ແມ່ນ. ແມ່ນເຮືອນບໍ່? ໂດຍ ກະນີ້ຫົວ ນີ້ເດ້ເພິ່ນ ເຂດນີ້ເປັນເຂດວັດໄປເລີຍ. ໂດຍ. ໂອ້ ອັນນ້ອງກໍນ້ອງເພິ່ນຈະເຮັດໃກ້ວັດເລີຍນີ້. ສອງນ້ອງ ສອງນ້ອງ ນ້ອງວັດ. ດິນວັດ ບໍ່ ກັບດິນວັດຄືກັນແຫຼະ ເພິ່ນຈົກ. ບັດນີ້ກໍປາວັດ. ໂດຍ. ອັນນີ້ດິນເພິ່ນໂຕເອງ ອັນນີ້ ອັນນ່ະ ເພິ່ນຈົກເພິ່ນຄິດແລ້ວວ່າ. ອັນນີ້ມັນຂາໆນີ້ເດ້. ດິນວັດ. ແຕ່ວັດກໍກວ້າງເຕີບຊະເນາະ. ໂດຍ. ນ້ອງເອີຍ ມາຫຼາຍເທື່ອຢູ່ ແຕ່ວ່າບໍ່ໄດ້ຖາມນ້ອງເພິ່ນ ພີ່ນ້ອງເອີຍເນາະ ເພາະວ່າ ວັດປ່າບົວເງິນເນາະ. ອັນນີ້ເພິ່ນ ພະທາດບົວເງິນ. ວັດປ່າບໍ່? ເອີ້ນວັດປ່າບໍ່? ຄືວັດບ້ານ ວັດປ່າບໍ່? ໂດຍ. ວັດປ່າ ວັດເກົ່າບໍ່? ຮະ? ວັດເກົ່າບໍ່? ໂດຍ. ມີເນນມີຫຍັງຢູ່ບໍ່? ມີໂຈນ້ອຍຢູ່ບໍ່? ມີ. ໂຈນ້ອຍຈັກຮູບເກາະ? ອົງດຽວນະ. ກະນັ້ນຍາຄູເບິດ. ໂດຍ ໂດຍ. ກໍແມ່ນວັດ ເພິ່ນເຮັດໃໝ່ ດິນເພິ່ນຈັບບຸ້ງ. ເຮັດເມນໃໝ່ບໍ່? ໂດຍ. ສ້າງເມນເນາະ. ໂດຍ. ຈັກໂມງແລ້ວນີ້? ກິນແລ້ວບໍ່ເຂົ້ານະ? ຍັງ. ມີຫຍັງກິນມື້ນີ້? ຈະໄດ້ກິນຂົ້ວໄຂ່ຫັ້ນແຫຼະ. ກິນຂົ້ວໄຂ່ອີກ? ໂອ້ຍ ໝາກໄຂ່ກັບໝາກແຕງ. ໝາກໄຂ່ກັບໝາກແຕງ ຂ້ອຍກິນມື້ຄືນນີ້ກໍໄດ້. ເປັນໄດ້ໝາກໃຫຍ່ ມັນບໍ່ໄດ້ນັ້ນບໍ່ ໝາກແຕງ? ບໍ່ໄດ້ຂົມໃດ. ບໍ່ໄດ້ຂົມບໍ່? ຫວານຈຸ້ຍໆ. ນ້ອງມັກບໍ່ໄດ້. ມັກກິນເຂົ້າກັບໝາກແຕງ. ໂດຍ ຂົ້ວກິນ. ຕຳໝາກແຕງຈ້ຳແຈ່ວກໍແຊບຄືກັນເດ້ເນາະ. ບໍ່ເຄີຍຕຳ ມີແຕ່ຂົ້ວ ຕຳກໍບໍ່ຢາກປານໃດ. ກິນບໍ່ຄ່ອຍຢາກປານໃດ ສ່ວນຫຼາຍຢາກຂົ້ວກິນ. ຂົ້ວກິນ ຂົ້ວໃສ່ໄຂ່. ໂດຍ ມັກກິນແບບນັ້ນ. ກິນແບບສຸກນະເນາະ. ໂດຍ ແບບທຳມະຊາດກິນ. ໄປໆ ຊະ ຜູ້ໃດໄປຫຼິ້ນນຳເພິ່ນຜູ້ໃດເນາະ ຜູ້ຫຼາຍຜູ້ຫຼາຍຄົນເນາະ. ສະບາຍດີ. ໄປໆ ຍ່າງໄປນຳກັນເດີ ເຮົາກໍໄດ້. ໂອ້ໂທ້ ພີ່ນ້ອງເອີຍ ປ້າຕ່າງເປື້ອນເລີຍ. ໄດ້ຜູ້ຫຼາຍຄົນໄດ້ ພີ່ນ້ອງເອີຍເນາະ. ຫຼາຍຄົນເດີ ບໍ່ ບໍ່ຫວຽດນາມມາອີກ. ໄດ້ດິງດອກ ດິງດອກ ແຊບໆ ດິງດອກ ດິງດອກ ບໍ່ເຜືອກັບແກ້ວ ອ້າຍ ແລ້ວບໍ່ມີເລກຂາຍບໍ່ອ້າຍເອີຍ. ຮະ ຂ້ອຍຊິໄປແຫກສ່ຽວໃຫ້ເຈົ້າກັບ ນີ້ບໍ່? ເອກລາວ. ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ຊິເວົ້າຫຍອກອ້າຍຫວຽດນີ້. ເອົາ ສະບາຍດີບັດນີ້. ສະບາຍດີ ສະບາຍດີ. ມັນຍັງງາມເນາະ. ກິນເຂົ້າກັບແຈ່ວບອງ. ແຊບເຊີຍ ແຊບເຊີຍ. ໂອ້ຍ ເບິ່ງງາຂາມທາງຕາເດີ ງາຂາມທາງຕາ ຕາຍແລ້ວ. ໄດ້ຄືບໍ່ເອົາໄມ້ ບ່າວສາລີ. ຍັງຢູ່ໃດ ໄມ້ສາລີ. ບອກວ່າໃຫ້ ເນາະ ໄລຍະໄກ. ມັກຊຸມຍິງເດີ. ໄດ້ຂວດຖ່ານບໍ່? ຮະ? ຂວດ ຖ່າຍເບື້ອງຫຼັງເດ້ ພີ່ນ້ອງເນາະ. ໃຫ້ຖ່ານ. ໂດຍ. ໄດ້ຈັກເປັກເລີຍ? ໄດ້ຈັກສອບ? ໄດ້ 10 ສອບແລ້ວ. ເປັກລະບາດນີ້. ເອົ້າ ເອັມຮ້ອຍ ເອັມຮ້ອຍແລ້ວ. ບໍ່ແລ້ວ ນ້ອງບໍ່ເຄີຍກິນເອັມຮ້ອຍ ກິນເປັບຊີ. ກິນພໍດີຕາຍເອັມຮ້ອຍ ແມ່ນຜູ້ຊາຍ. ເພິ່ນບໍ່ຖືກກັບເອັມຮ້ອຍ ເພິ່ນຖືກແຕ່ເປັບຊີ. ເອົ້າ ນີ້ໄມ້ອ້າຍນີ້ ລະເບີດບໍ່? ລະເບີດ. ນີ້ມັນກໍ ລະວັງບໍ່? ນີ້ມັນນີ້ກໍໄດ້ບໍ່? ນັ້ນແຫຼະ. ລະວັງບໍ່? ຢ່າຕາຍຄືນ ຢ່າຕາຍ ຢ່າຕາຍຄືນນັ້ນແທ້. ໂອເຄ ໂອ້ ຢ່າຕາຍເດ້. ອັນນີ້ກໍລະເບີດ ອັນນີ້ກໍລະເບີດ ໂອ້ຍ. ນັ່ງ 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 ນັ່ງກໍໄດ້ ມັນໂຍງຫັ້ນເນາະ. ມັນໂຍງ. ງາມຄາມີ. ປ້າ ເຂົາໄດ້ກິນເຂົ້າແຊບໆ ກິນເຂົ້າຢູ່ບໍ່ລະບັດ ເນາະ. ຊິໄດ້ກິນຄຳໃຫຍ່ຢູ່ບໍ່ລະເນາະ. ເຂົາເຮັດແລ້ວ ອັດໄວ້ຄືເກົ່າບາດ ເນາະ. ເພາະວ່າ ໂອ້ ໝູ່ກໍເອົາກ້ອງມາຈີ້ໃຫ້ລາວຜູ້ເດີເນາະ. ບໍ່ ບໍ່ມັກເຜັດ. ລາວມັກເຜັດໄດ໋ລາວ. ແຕ່ວ່າເຜັດບໍ່ ມັນເຜັດແຊບໄດ໋. ບໍ່ມັກກິນມັນ. ໂອ້ ຄົນງາມເດ້ເນາະ. ໂດຍ. ສາວດຳ ເຈົ້າບໍ່ມັກຫຍັງແດ່? ເອົາ ໄດ້ກິນ ເອົາ. ບໍ່ມັກແຈ່ວປາແດກ. ບໍ່ມັກແຈ່ວປາແດກ. ໂດຍ. ຢ່າງອື່ນກິນໄດ້ເບິດບໍ່? ໂດຍ ມີແຕ່ຂົ້ວ. ຮະ? ມີແຕ່ຂົ້ວກິນໄດ້ ຂົ້ວ ຄືນນີ້ກໍຂົ້ວອັນບັກແຕງບອກສາລີ. ມື້ລະ ແບບວ່າເຮັດກິນມື້ລະໝາກນະ. ເສຍດາຍເພິ່ນເອົາມາໜ້ອຍໂພດ. ນະ ເອົາມາເພາະຄິດຮອດ. ດຽວບາດໜ້າໄດ້ຊື້ໝາກແຕງມາໃຫ້. ໂດຍ. ແບບຂົ້ວແບບຈືນນະເພິ່ນເນາະ. ແມ່ນ ກິນກັບເຂົ້າເຈົ້າ. ຜັດ ພໍຈະຫຸ່ນດີເນາະ ພໍຈະຫຸ່ນດີງາມ. ກໍກິນແດ່ ບາງມື້ກໍກິນ ບາງມື້ກໍບໍ່ກິນ ເຂົ້າໜຽວເຂົ້າເຈົ້າ ແບບວ່າສະຫຼັບກັນກິນຫັ້ນນະ. ສະຫຼັບກັນ. ເປັນຄົນຫວຽດ ວ່າງ່າຍ. ໂດຍ. ເວົ້າສາວຫວຽດເປັນບໍ່? ບໍ່ແລ້ວ ນີ້ເວົ້າຫຍອກອ້າຍ. ອ້າຍຫຍັງນີ້? ອ້າຍຫວຽດ. ອ້າຍຫວຽດ. ອັນນີ້ບໍ່ໄດ້ແມ່ນ. ຄິດກ່ອນ ຄິດກ່ອນ ເອົາ. ອ້າຍຕ້າ. ເອົາ ບັດນັ່ງຄຽງຂ້າງເດ້ ຊື່ຈັ່ງໃດນີ້? ອັນນີ້ບໍ່? ສາວໄລ ສາວມຸກ. ໂອ້ຍ ຄືເລີຍເນາະ. ກໍບໍ່ຄືນະ. ເອື້ອຍໄລ ອັນນີ້ເອື້ອຍມຸກລະວັນ. ນີ້ເດ້ ເອື້ອຍນວນ. ບໍ່ ນີ້ນະ ນີ້ ເອື້ອຍໃດ ເຈົ້າກາຍໄປໃສນີ້? ເອື້ອຍເມ ເອື້ອຍປີກ ແມ່ນ ເອື້ອຍເມ. ໄກແດ່ເນາະ. ເອື້ອຍເມ. ນາຄືບອກວ່າຊື່ເອື້ອຍມຸກ ເຈົ້າຄືເອີ້ນເບິດຍົດເລີຍ. ບໍ່ ເອື້ອຍມຸກລະໄລບໍ່? ຄວາມຈຳດີ. ມຸກລະວັນ. ເອື້ອຍມຸກລະວັນ. ຄືບອກລາວຊື່ມຸກ ມຸກດາຊື່ໄດ໋. ລາວ ມຸກດາ ລາວ ສາວມຸກດາ. ລາວຖາມຂ້ອຍເດ້. ລາວກໍເພີ່ມໃຫ້ວັນ. ມຸກດາວັນ. ເພີ່ມມາຄຳໜຶ່ງເນາະ. ໂດຍ. ໃຫ້ບ່າວຈິດ ໃຫ້ບ່າວຈິດ. ຈັກ ບໍ່ເຫັນນະ. ບ່າວຈິດ. ບ່າວຈິດບໍ່ປະເຈົ້າແລ້ວ. ຈັກແຫຼະ ລາວໄປໃສ ແມ່ນລົງນ້ຳພຸ້ນບໍ່? ແມ່ນມຸດນ້ຳຂ້າຕົວຕາຍບໍ່? ເອົ້າເວີຍ. ກໍຢ້ານ ສາວລາວ. ໃຫ້ກໍຢ່າແລ້ວ ຈະລາວໄປໃສບໍ່ເຫັນລາວ. ລາວບໍ່ມາເນາະ. ລາວບໍ່ມາ. ສາມສີ່ຄົນນີ້ ເຈົ້າລອງເດົາເບິ່ງ ໃຜແດ່ມີຜົວ? ມີສາມສີ່ຄົນນີ້ ຜູ້ຍິງ. ນີ້ບໍ່? ເຈົ້າມີແລ້ວບໍ່? ເອົາ ໃຫ້ເຈົ້າເດົາໄດ້ ເຈົ້າເດົາເບິ່ງ ໃຜແດ່ມີຜົວ? ຈັ່ງໃດ ອັນນີ້ກໍບໍ່ມີຜົວ ອັນນັ້ນກໍບໍ່ມີ ອັນນັ້ນກໍບໍ່ມີ ອັນນີ້ກໍບໍ່ມີຄືກັນ. ສາວໂສດບໍ່? ສາວໂສດ. ແຮກສ່ຽວກັນບໍ່? ແມ່ນ. ອ້າວ ເຈົ້າກໍໂສດ ຂ້ອຍກໍໂສດ ໄດ້ແຮກສ່ຽວກັນເນາະ. ແມ່ນ. ແມ່ນໆ ແບບບໍ່ຄິດເລີຍນະ ແບບບໍ່ຄິດເລີຍ ແມ່ນຢ່າງດຽວນະ. ແມ່ນ ຢ່າງດຽວ. ບໍ່ໄດ້ຄິດຫຍັງຫຼາຍນະ. ບໍ່ໄດ້ຄິດ ບໍ່ໄດ້ຄິດຫຍັງນ້ອງໄມ້ ແມ່ນຢ່າງດຽວ. ມີຜົວໄດ້ຊະ. ຈັ່ງໃດ ກໍບໍ່ໃຫ້ສ່ຽວກັນເລີຍເນາະ. ບໍ່ໃຫ້ສ່ຽວກັນເລີຍເນາະ. ແຕ່ວ່າມີຜົວນີ້ ມີຜົວນີ້ແມ່ນຍົກເລີກ ບໍ່ໃຫ້ສ່ຽວກັນ. ແມ່ນ ອັນນີ້ໄກໆເລີຍ. ເປັນຈັ່ງໃດຄືວ່າບໍ່ຢາກແຮກສ່ຽວຄົນມີຜົວ? ນີ້ໄກໆເລີຍ. ເປັນຈັ່ງໃດ? ດີກໍໄດ້ຊະ. ໄປ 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 ໄປເລີຍ. ສາມມຸກ. ສາມມຸກ. ໄດ້ລະ ຜູ້ນີ້ມີລູກຜູ້ເດີ ຫັ້ນ. ບໍ່ທັນໄດ້ມີຜົວ. ໄປໃກ້ບໍ່ໄດ້ເດ້. ໄດ້ ໄດ້ ມາໄດ້ແມ່ ເວົ້າຫຍອກຊື່. ເອົ້າ ຄົນປ້າໄດ້ມີຜົວເດ້. ມາໄດ້ແມ່ ເວົ້າຫຍອກຊື່. ໃຈນ້ອຍອີ່ຫຼີເນາະ. ແມ່ນ. ຄົນໂຕໃຫຍ່. ລອງໃຈເບິ່ງໄດ້ຫາ. ແຟນເພິ່ນຢາກໄປຫາກິນເຂົ້າປັ້ນໃຫຍ່ໆເນາະ. ແມ່ນໆ. ບໍ່ ອັນໃຫ້ເພິ່ນນັ່ງສຳພາດຄົນງາມຊະວ່າເນາະ. ໂດຍ. ໃສເຫັນເຮືອນນະ ແປນແລ້ວກັບສວນຜັກນະ ວ່າຊິ ຍັງແລ້ວ ຍັງບໍ່ໄດ້ປູກ. ຮະ? ຍັງບໍ່ໄດ້ປູກ. ອ້າ ຕົວະອີ່ຫຼີ. ຕົວະຈັ່ງໃດ? ເອົ້າ ບໍ່ມີເວລາ. ຄືວ່າຊິປູກຢູ່ເບິດ. ບໍ່ມີເວລາ. ເຮັດຫຍັງ? ໂດຍ ໂດຍ. ກໍຫາຍທາດນີ້ແລ້ວ. ມາພີ້ກໍໄດ້ ເຫັນເຈົ້າບໍ່ນັ່ງຢູ່ ຈັບກ້ອງໄປ. ໂດຍ. ເພິ່ນເມື່ອຍບໍ່ນະ? ສາພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບສາກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທາງບ່າວສາລີເນາະ ບໍ່ພໍຮູ້ນຳຫູເນາະ ຂໍໂທດຂໍອະໄພນຳເນາະ. ລ່ຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເດີພີ່ນ້ອງເດີເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍ.